ງາມ ໜ້າຮັກ ຫຸ່ນດີ ແລ້ວກະຂະຫຍັນ. ງາມ ໜ້າຮັກ ຫຸ່ນດີ ຂະຫຍັນ. ໂດຍ. ໂອ້ ຂໍ້ດຽວບໍ່ນີ້ຫະ? ສາມສີ່. ໂອ້ ສາມສີ່ຂໍ້. ໂດຍ. ງາມ ຫຸ່ນດີ. ໂດຍ. ໜ້າຮັກ. ແມ່ນ. ຂະຫຍັນ. ໂດຍ. ຖ້າເປັນນ້ອງພູວົງແມ່ນບໍ່? ແມ່ນ. ຖ້າພູວົງອື່ນເດຊະ? ບໍ່ຮູ້ນຳ. ບໍ່ຮູ້ນຳ. ໂອ້ ໂດຍ ວ່າທາງພູວົງເດຊະ ສຳລັບບ່າວວັນ? ກະດຸໝັ່ນ ຮູ້ຈັກເຮັດວຽກອີ່ຫຍັງນັ້ນແຫຼະ. ເຮັດເພື່ອເພິ່ນ. ເຮັດເພື່ອເພິ່ນ. ໂດຍ. ໂອ້ ແທ້ບໍ່? ບໍ່ໄດ້ຕົວະບໍ່ນີ້? ແທ້ ບໍ່ໄດ້ຕົວະ. ເພື່ອອະນາຄົດວັນຂ້າງໜ້າ. ເພື່ອອະນາຄົດບໍ່? ໂດຍ. ຕອນນີ້ຜູ້ໃຫຍ່ເບິ່ງຫຼາຍທ່ານເນາະພີ່ນ້ອງເນາະ 140,000 ກວ່າທ່ານເນາະພີ່ນ້ອງ. ຫຼາຍທ່ານກໍບ່າວວັນທອງຢ່າຕົວະນ້ອງພູວົງເດີ ເພິ່ນວ່າເນາະ. ຈິງໃຈບໍ່ພູວົງ? ຄິດວ່າ ໜ້າຈະຈິງໃຈ. ໜ້າຈະຈິງໃຈ. ຄັນຖ່າຍເຮັດຫຍັງກໍລົງໂລດນ້ອງເອີຍ. ເຮົາຂາດຜູ້ນຳເຮົາຫະ. ຮະ? ເຈົ້າຄືບໍ່ຫາເອົາຊະ? ເອົ້າ ເຮົາມີຄົນນຳ ເຮົາຂາດຜູ້ນຳຢູ່ຕອນນີ້. ຜູ້ນຳນັ່ງຢູ່ຂ້າງເບື້ອງນັ້ນເດ້. ເປັນຈັ່ງໃດທາງພີ້ນະ? ເມີຍຄູ່ມື້ຫັ້ນໃດ. ບໍ່ ຄິດຊິຢາກໄຕ່ຕອງເບິ່ງແດ່ບໍ່ ຈັກໜ້ອຍໜຶ່ງ? ຖາມລາວດູ. ຮະ? ລອງພິຈາລະນາເບິ່ງ. ໂອ້ຍ ຂ້ອຍບໍ່ທັນຄິດຫຍັງ. ບໍ່ທັນຄິດຫຍັງ. ເຫັນໜ້າເຮົາແລ້ວກໍຢ້ານ. ລອງເອົາໄປພິຈາລະນາເບິ່ງ ບາງເທື່ອອາດຖືກສະເປັກກໍມີ ເນາະ. ໂດຍ ກາບທັກທາຍສະບາຍດີ ສະບາຍດີພີ່ນ້ອງສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບບ່າວພາມີ. ປ້າ ພີ່ນ້ອງເອີຍ ຟ້າແຈ້ງຈ່າງປ່າງເນາະ ມື້ນີ້ກໍໄດ້ແດດອົບເອົ້າຄືເກົ່າ ພີ່ນ້ອງເອີຍ. ເປີດພາບມາກໍພີ້ແຫຼະພີ່ນ້ອງເນາະ ເຮືອນຊານແມ່ຕູ້ຄຳເດີ ພີ່ນ້ອງເອີຍ. ເປີດພາບມາ ຊ່າງເຮົາມາແລ້ວບາດນີ້. ສະບາຍດີເດີຊ່າງເດີ. ໂດຍ ສະບາຍດີ. ວ້າ ໃສທີມງານໄປໃສເບິດແຫຼະ? ສະບາຍດີ. ໂດຍ. ທີມງານກໍບຸກເບີກແລ້ວມື້ອື່ນ. ໂອ້ ໂດຍ ຂໍອະນຸຍາດເນາະ ອ້າຍປ່ຽນເນາະ. ໃສຊ່າງໃຫຍ່ເຮົາໄປໃສ? ໂອ້ ຊ່າງໃຫຍ່ເພິ່ນມາເຮັດວຽກຢູ່ເຊ. ເອົ້າ ບໍ່ໄດ້ມານຳກັນບໍ່? ບໍ່ ບໍ່ໄດ້ມາ. ໂອ້ ເພາະວ່າເພິ່ນແຕ່ງວຽກໃຫ້ໄປເຮັດຢູ່ເຊເດ້. ໂດຍ. ແບ່ງທີມກັນເຮັດຢູ່ນີ້ແດ່. ແບ່ງທີມກັນແລ້ວບາດນີ້. ແບ່ງທີມກັນເຮັດ. ທີມນີ້ຈັກຄົນຊະບາດນີ້ມາພີ້? ມາພີ້ສອງ. ມາພີ້ສອງ. ແມ່ນ. ໂອ້ ຢູ່ພຸ້ນສອງ. ແມ່ນ. ເອົ້າ ສະແດງວ່າບໍ່ຄົບທີມແລ້ວບາດນີ້ເນາະ ວັນທອງ. ແມ່ນ. ໂອ້ ຊ່າງໃຫຍ່ເພິ່ນຢູ່ປາກເຊ. ແມ່ນ ຊ່າງໃຫຍ່ເຮັດຢູ່ປາກເຊ. ໂດຍ. ໄດ້ຊ່າງຢູ່ປ່ຽນເຮັດແທນ. ໂດຍ ມາພີ້ສອງຄົນ ຢູ່ພຸ້ນສອງ ພີ່ນ້ອງເອີຍ. ແມ່ນ ແບ່ງວຽກແບ່ງງານ. ໂອ້ ເນາະ ຖືວ່າໃຜກໍມີອາຊີບຕິດໂຕ ພີ່ນ້ອງເອີຍ. ບາດນີ້ຊ່າງວັນທອງແລ້ວບາດນີ້ເນາະ. ໂດຍ ມື້ອື່ນບໍ່ເລີ່ມງານຫະ? ແມ່ນ ມື້ອື່ນເລີ່ມງານ. ມື້ອື່ນຊິເຮັດຕົວໃດກ່ອນນີ້ ວັນທອງ? ວ່າຊິສາບຜະໜັງທາງໃນກ່ອນ. ໂອ້ ສາບຜະໜັງທາງໃນ ແມ່ນ ຝາທາງໃນເນາະ. ແມ່ນ. ເພາະວ່າໄດ້ຍິນຂ່າວວ່າພາຍຸຊິມາອີກແລ້ວ ວ່າລາວເຮົານີ້ ພີ່ນ້ອງເອີຍ ມາບັດນີ້ແຮງໜັກກວ່າເກົ່າ. ຄັນວ່າຢ້ານວ່າຕູບນອນບໍ່ໄດ້ກໍຍ້າຍເຂົ້າມາພີ້ເນາະ. ໂດຍ. ໂດຍ ມາວານນີ້ບໍ່? ແມ່ນ ມາ ວານ ວານນີ້ກໍບໍ່ໄດ້ຖ່າຍ ພີ່ນ້ອງເອີຍ. ບ່າວພາມີກໍເມື່ອຍແດ່ ຮູ້ສຶກເພຍໆ ແລ້ວກໍບໍ່ໄດ້ມາວານນີ້. ວັນທອງໄປຫາຂຸດຈິຫຼໍ່ບໍ່? ຄືວ່າເຫັນວ່າຂວດຈິຫຼໍ່. ໂດຍ. ໂອ້ ບ່າວປາກເຊນີ້ ພີ່ນ້ອງເອີຍເນາະ ເປັນຮອດຂຸດຈິຫຼໍ່. ສາວລາຕີກໍໄປເດ້ມື້ນີ້ຫະ. ໂດຍ. ໄປຜູ້ດຽວບໍ່? ແມ່ນ. ຫຼາຍເຕີບບໍ່? ກໍໄດ້ບໍ່ຫຼາຍປານໃດ ໄດ້ 10 ກວ່າໂຕ. ໂອ້ ພໍແລ້ວເນາະແຫຼະເນາະ ໃສ່ນ້ຳຈັກສອງຈອກນີ້ເນາະ. ໂດຍ. ແຈ່ວນ້ຳເນາະ. ໂອ້ ເອົາ ສະມາສອງ ພີ່ນ້ອງເອີຍ ຊ່າງເຮົາກໍບຸກເຮືອນຊານຕູ້ຄຳເນາະ. ໂດຍ ໂດຍ. ໂດຍ ມື້ອື່ນກໍລົງມື ພີ່ນ້ອງເອີຍ ເລີ່ມວຽກງານເຮົາ ເລີ່ມດຳເນີນການເນາະອ້າຍເນາະ. ແມ່ນ. ໂດຍ. ຕໍ່ອີກ. ເອົາຊະ ດຽວໄປຫາແມ່ຕູ້ຄຳກ່ອນເນາະ. ປາໂທ້ ມາບັດນີ້ໃຜເນາະປັດກວາດນີ້ ຄືສະອາດສະອ້ານແທ້ ພີ່ນ້ອງເອີຍ. ສາວແຫຼ້ບໍ່ນີ້ເນາະ? ສະບາຍດີເດີຫຼ້າເດີ. ໂດຍ. ວ້າວ ມາໃຫ້ກຳລັງໃຈກັນເນາະ. ມາແຕ່ເຊົ້າພຸ້ນບໍ່? ມາແຕ່ເຊົ້າພຸ້ນ ຫາແມ່ເຖົ້າມານຳ. ຫາແມ່ເຖົ້າມານຳ. ໂອ້ ອ້າຍກໍມາແຕ່ຫາລາຕີຢູ່ພຸ້ນ. ວ້າ ຄືສະອາດສະອ້ານ ໄດ້ໃຜເປັນຄົນປັດນີ້ຫະ? ນີ້ແຫຼະ ປັດນຳ ວັນທອງ ປັດນຳກັນ. ໂອ້ ດີໆ ຍັງໄດ້ຈົບງາມເນາະ ເປັນລະບຽບຮຽບຮ້ອຍ ພີ່ນ້ອງເອີຍ ມາສະອາດຫູສະອາດຕາ. ດຽວໄປຫາແມ່ຕູ້ຄຳກ່ອນ ພີ່ນ້ອງເອີຍ. ປາໂທ້ ແມ່ຕູ້ ສະບາຍດີເດີຕູ້ເດີ. ໂດຍ ພັນໄມ້ບໍ່ເຈົ້າຫະ? ໂດຍ. ແມ່ນຫຍັງອັນນັ້ນຫະ? ມັນແກ້ວ ມັນແກ້ວ ມັນແກ້ວ. ໂດຍ ພັນໄມ້ຈູດຖ່ານຕິແມ່ເຖົ້າ? ໂອ້ຍ ພັນໄມ້ ໄມ້ຄືມາຫັ້ນນະ ມານີ້ບໍ່ໄດ້ຢູ່ເນາະຕູ້ເນາະ. ໂດຍ. ເອົາປອກໆແປກໆ ພີ່ນ້ອງເອີຍ ກັບໄມ້ກັບຟືນ. ໂອ້ ຢູ່ໃນພຸ້ນບໍ່? ໃນພຸ້ນ. ໂດຍ ໄປສະປາ ເຂົ້າໄປຮົ່ມພຸ້ນແຫຼະ ພີ່ນ້ອງເອີຍ. ເພິ່ນກິນມັນ ພີ່ນ້ອງເອີຍ ກິນກັບເຂົ້າບໍ່ຕູ້ ຫຼືວ່າກິນຫຼິ້ນນີ້ບໍ່? ວ່າຊິກິນກັບເຂົ້າ. ກິນກັບເຂົ້າ. ຫວານຢູ່ດອກເນາະ ມັນນີ້ຫະ ມັນຊ້າງເອົາມາ. ໂອ້ ໂດຍ ມາແລ້ວກະເຮັດຕັດໄມ້ຕັດຟືນ ພີ່ນ້ອງເອີຍ ລາວກະໄດ້ ຕັດຢູ່ຮົ່ມບໍ່ແມ່ເຖົ້າ ຫຼືວ່າຢູ່ແດດນີ້? ຮົ່ມພຸ້ນແຫຼະ. ໂດຍ ເອົາຊະ ມື້ອື່ນແມ່ຕູ້ເອີຍ ຊ່າງເລີ່ມດຳເນີນການໄດ້ແມ່ເຖົ້າເອີຍ. ໂດຍ ເຈົ້າຖ່ານມາບໍ່ນີ້ຫະ? ຈັກສອບຫະ? ຖ່ານສາມສອບ. ເອົາຖ່ານສາມສອບ. ສາມສອບກໍໄວ້ຊິເປັນຊື່ຫ້ອງນ້ຳສອບໜຶ່ງ. ເອົາໄວ້ໃສ່ຫ້ອງນ້ຳສອບໜຶ່ງບໍ່? ມັນເປັນດັງ ມັນຂຶ້ນໃຊ່ໄໝ? ມັນບໍ່ເປັນ. ໂດຍ ແມ່ ເຮົາຂໍໜີບໄມ້ແດ່ແມ່. ໂດຍ ມັນບໍ່ເປັນ. ໂອ້ ຊິເອົາຖ່ານມາໃຫ້ຊ່າງດັງຄືເກົ່າ. ດັງຄືເກົ່າ. ຄືບໍ່ໄວ້ຂາຍຊະແມ່ເຖົ້າ? ຊິເອົາມາໃສ່ຫ້ອງນ້ຳນຳບໍ່? ຫ້ອງນ້ຳແດ່. ຊອບມັນຢ້ານບໍ່ພໍ ຢ້ານບໍ່ພໍຫ້ອງນ້ຳຕິ? ພໍບໍ່? ໂດຍ ຊອບກັບມັນບໍ່ເຕັມເດ້ ຊິເອົາຊອບໜຶ່ງຕິ. ເອົາ ພີ່ນ້ອງເອີຍເນາະ ດຽວເຂົ້າປ່າກ່ອນ ມັນຮ້ອນ ພີ່ນ້ອງເອີຍ. ໂອ້ ວັນທອງຫາແຖວນີ້ບໍ່? ຫາທີ່ລໍແຖວນີ້ບໍ່? ນີ້ກ່ອນ ຂຸດເສົາ ແລ້ວກໍ ມານເນາະ ເຈົ້າກັນເນາະ. ໂດຍ ສະບາຍດີ. ໂດຍ ປາໂທ້ ຄືເຫັນເຂົ້າໄປຫາສາວໂມບໍ່ວານນີ້ຫະ? ແມ່ນ. ເຫັນຄລິບອ້າປາກຢູ່ດອກ. ບໍ່ອ້າປາກເລີຍ ຂ້ອຍກຳລັງຖ່າຍຄລິບ ມັນອ້າປາກຫານອນ. ເຫັນໜ້າປົກເລີຍບໍ່? ບໍ່ໄດ້ ບໍ່ເຫັນໜ້າປົກເລີຍ. ບໍ່ໄດ້ມີໜ້າປົກ. ມີແຕ່ຢູ່ອ້າປາກວ່າຊັ້ນເລີຍບໍ່? ໃຜ? ສາວໂມ. ເອົ້າ ຊ່າງວ່າແທ້. ຄັນໝາກກະບົກກິນ ຂາດເລີຍ. ຫອຍຕ້ອງແຕ່ງຢູ່. ອຸ້ຍ ຢ້ານເດ້. ເລືອດ ໂອ້ ຕ້ອງໃຫ້ຫຼາຍ ໃຫ້ຫຼາຍວ່າ. ໂດຍ ໂອ້ ປາ ເອື້ອຍແອນນາ ເອື້ອຍແອນນາ ສະບາຍດີເດີເອື້ອຍເດີ. ສະບາຍດີຄົນສວຍ. ລາວຕັດແຕ່ ຄົນງາມ ມາໄປສະບາຍດີຄົນງາມກ່ອນ. ໂດຍ ເຂົາຕັດລົງໝ່ອງນັ້ນ ເອົາລົງບໍ່ໄດ້. ແມ່ນບໍ່? ຄາເຄືອຢູ່. ໂອ້ ມັນດຶງລົງບໍ່ໄດ້. ໃຜ? ໂອ້ ໄປເຂົ້າ ນ້ອງຕຸ່ນເຂົ້າຫ້ອງນ້ຳ ຫ້ອງນ້ຳເຄື່ອນທີ່ ແລະນອນຍັງຄັນນີ້ຫ້ອງນ້ຳເດ້ຊະ. ປາໂທ້ ມັນດີດໜ້າເຮົາໄດ້ເອື້ອຍເອີຍ. ໂອ້ ສະບາຍດີເດີ. ມາດີ. ໂດຍ ສະບາຍດີ. ບໍ່ໄດ້ໄປຫາໜໍ່ໄມ້ບໍ່ມື້ນີ້ຫະ? ບໍ່. ໂອ້ ມາດິນໃໝ່ພີ້. ມາດິນໃໝ່ ມາຕັດໄມ້ບໍ່ເອື້ອຍ? ຕັດຟືນແດ່. ຕັດໄມ້ຕັດຟືນ. ເປັນຈັ່ງໃດ ເຮືອນງາມຢູ່ບໍ່ເຮືອນນະ? ງາມ. ງາມ. ເຈົ້າຊິໃຫ້ຄະແນນຊ່າງເທົ່າໃດ? ຄ່າຊ່າງເຮັດເຮືອນງາມໃຫ້ນີ້ປະມານເທົ່າໃດ? ບໍ່ຮູ້ເນາະ. ໂອ້ ງາມ ຈົບງາມຫຼາຍເນາະ ເຮືອນຊານເນາະ. ມາແຕ່ເຫິງແລ້ວບໍ່? ມາແຕ່ຕອນທ່ຽງພຸ້ນແຫຼະ 11 ໂມງພຸ້ນແຫຼະ. ມາຕອນທ່ຽງ. ໄດ້ຫຼາຍແລ້ວບໍ່ຕັດໄມ້ນີ້ຫະ? ໄດ້ຫຼາຍເຕີບ. ຫຼາຍແລ້ວ. ມື້ອື່ນກໍມາອີກເດີ ຫາໜໍ່ໄມ້ມາແກງເດ້ມື້ອື່ນ. ໜໍ່ໄມ້ກັບຜັກຂະແຍງເນາະ ເກັບມາ ແລ້ວຊິແກງແຊບໆໃຫ້ກິນເນາະເອື້ອຍເນາະ. ໂດຍ ເວົ້າໂດຍເດີ. ໂດຍ ເອົາຕັດໄມ້ຊະຊັ້ນເນາະ. ລາວມາຕັດໄມ້ພີ່ນ້ອງເອີຍ. ນີ້ແຫຼະເນາະ ມາກັບພີ່ນ້ອງເອີຍ ເຫັນຕັດໄມ້ຕັດຟືນ. ລູກຊາຍນີ້ໄປຫາອັນເຂົ້າຫ້ອງນ້ຳແຫຼະພີ່ນ້ອງເອີຍ. ມື້ອື່ນຊ່າງເລີ່ມງານ. ອ້າໂທ້ ແຕກປອກໆຢູ່ທາງພີ້. I love you ບໍ່ພໍ່ວົງ? I love you, you love I. I love you. ເອົາ ພີ່ນ້ອງເອີຍເນາະ ປາໂທ້ ພີ່ນ້ອງເອີຍ ຊິຖືກຊິແພງ ຂໍແດງໄວ້ກ່ອນເນາະ. ທາງພີ້ກໍສີແດງ ທາງພີ້ກໍທັງສົ້ງທັງເສື້ອ ປາໂທ້ ປາ ບ່າວວັນທອງ ເກັ່ງຢູ່ບໍ່ ວັນທອງນີ້ແຫຼະ? ເກັ່ງ ຫາກິນກໍເປັນເນາະ. ຕັ້ງແຕ່ເປັນຜູ້ບ່າວຜູ້ສາວກັນນີ້ ເຄີຍເຮັດກິນໃຫ້ກິນຢູ່ບໍ່? ຍັງ. ຍັງ. ໂດຍ ບໍ່ ເຈົ້າກະວ່າຊິແຊບຢູ່ບໍ່? ຄືຊິແຊບຢູ່. ຄືຊິແຊບຢູ່. ໂດຍ. ໂອ້ ວັນທອງ ອັນນີ້ຖາມເດີ ນີ້ຈາກໃຈເດີ. ໂດຍ. ມັກໃນສາວແຫຼ້ນີ້ມີປະມານຈັກຂໍ້? ຄືຫຍັງ? ສຳລັບນ້ອງພູວົງ. ງາມ ໜ້າຮັກ ຫຸ່ນດີ ແລ້ວກະຂະຫຍັນ. ງາມ ໜ້າຮັກ ຫຸ່ນດີ ຂະຫຍັນ. ໂດຍ. ໂອ້ ຂໍ້ດຽວບໍ່ນີ້ຫະ? ສາມ ສີ່. ໂອ້ ສາມສີ່ຂໍ້. ໂດຍ. ງາມ ຫຸ່ນດີ ໂດຍ. ໜ້າຮັກ ແມ່ນ. ຂະຫຍັນ. ໂດຍ. ຖ້າເປັນນ້ອງພູວົງແມ່ນບໍ່? ແມ່ນ. ຖ້າພູວົງອື່ນເດ້ຊະ? ບໍ່ຮູ້ນຳ. ບໍ່ຮູ້ນຳ. ໂດຍ. ໂອ້ ວ່າທາງພູວົງເດ້ຊະ ສຳລັບບ່າວວັນ? ກະດຸໝັ່ນ ຮູ້ຈັກເຮັດວຽກອີ່ຫຍັງນັ້ນແຫຼະ. ຮູ້ຈັກເຮັດວຽກ. ໂດຍ. ໂອ້ ເພິ່ນເປັນຜູ້ໃຫຍ່ບໍ່? ແມ່ນ. ໂດຍ. ປີນີ້ຈັກປີແລ້ວເຈົ້າຫັ້ນລະ? 19. 19 20 21 ເນາະ. ໂດຍ. ເຈົ້າ 21 ປີ ນ້ອງພູວົງ 19. ພີ່ນ້ອງ ໃຜວ່າຄືກັນຄູ່ນີ້ເນາະ ພີ່ນ້ອງເນາະ. ສຳລັບບ່າວພາມີນີ້ຄິດວ່າ ລຽກ 11 ພີ່ນ້ອງເອີຍເນາະ. ເບິ່ງ ຖາມສະຫຼາກ ຮະ? ສະຫຼາກກໍວ່າຄືກັນເດ້. ຄືກັນບໍ່? ແມ່ນ ຍັງກັບອ້າຍກັບນ້ອງເລີຍ. ອໍ ແມ່ນ. ອີ່ຫຼີຫັ້ນແຫຼະ. ໜ້າຕາ FC ຫຼາຍທ່ານເນາະ ພີ່ນ້ອງເນາະ ຄອມເມັນວ່າ ນ້ອງທົງ ນ້ອງພູວົງ ບ່າວວັນທອງນີ້ຄືກັນແຮງ ພີ່ນ້ອງເອີຍ. ອ້າວ ບໍ່ແມ່ນເຂົາເປັນຝາແຝດບໍ່ຊະ? ເນາະ. ພັນຫຼົງ. ຄືບໍ່ເຈົ້າວ່າ? ພັນຫຼົງ. ເອີ ຄື ແມ່ເຖົ້າກໍວ່າຄືບໍ່? ຄື ຄືເນາະ. ຄືອ້າຍກັບນ້ອງນີ້ ພີ່ນ້ອງເອີຍ. ຄືແຫຼະ ພີ່ນ້ອງເອີຍ. ບໍ່ແມ່ນຝາແຝດເຂົາຫຼົງກັນບໍ່? ຫຼົງກັນບໍ່ເນາະ ຫຼືວ່າແນວໃດ? ໄປບ້ານ ບໍ່ແມ່ນຝາແຝດຫຼົງ ເຂົາເອີ້ນວ່າແຝດຄົນລະຝາ. ແຝດຄົນລະຝາ. ເອີ ອັນນີ້ກໍຄືຈຸດທີ່ວ່າພິເສດເນາະ ສຳລັບບ່າວວັນທອງ ແລ້ວກໍນ້ອງພູວົງ. ໂດຍ. ເອົາເນາະ ຖືວ່າເປັນກຳລັງໃຈໃຫ້. ໂດຍ. ບັດນີ້ກະທາງວັນທອງ ແລ້ວກະຊ່າງປ່ຽນ ກະພ້ອມຊິລຸຍງານ. ແມ່ນ. ລຸຍງານຕໍ່. ໂດຍ. ເພາະວ່າຊ່າງໃຫຍ່ນະປະຈຳງານຢູ່ປາກເຊບາດນີ້. ໂດຍ. ໂອ້ ເອົາ ຈັ່ງໃດກໍສູ້ໆເນາະ ມີກຳລັງໃຈຢູ່ ຄືຊິສູ້ຢູ່ດອກເນາະ. ໂດຍ ສູ້. ເຮັດເພື່ອໃຜແຕ່ລະມື້ນີ້? ເຮັດເພື່ອເພິ່ນ. ເຮັດເພື່ອເພິ່ນ. ໂດຍ. ໂອ້ ແທ້ບໍ່? ບໍ່ໄດ້ຕົວະບໍ່ນີ້? ແທ້ ບໍ່ໄດ້ຕົວະ. ເພື່ອອະນາຄົດວັນຂ້າງໜ້າ. ເພື່ອອະນາຄົດບໍ່? ໂດຍ. ຕອນນີ້ຜູ້ໃຫຍ່ເບິ່ງຫຼາຍທ່ານເນາະ ພີ່ນ້ອງເນາະ 140,000 ກວ່າທ່ານເນາະ ພີ່ນ້ອງ. ຫຼາຍທ່ານກໍ ບ່າວວັນທອງຢ່າຕົວະນ້ອງພູວົງເດີ ເພິ່ນວ່າເນາະ. ຈິງໃຈບໍ່ພູວົງ? ຄິດວ່າ ໜ້າຈະຈິງໃຈ. ໜ້າຈະຈິງໃຈ. ກໍຈິງໃຈແຫຼະເນາະ ວັນທອງເນາະ. ໂດຍ. ໂອ້ ສະຫຼຸບແລ້ວຊິໄດ້ເມືອຢູ່ບໍ່ ກົ້ນມັນປີນີ້ຫະ? ຟັງເບິ່ງ ບາງເທື່ອກໍບໍ່ໄດ້ເມືອ ຄັນວ່າວຽກຍັງບໍ່ທັນແລ້ວ. ຄືຄວາມໝາຍ ຢາກເຮັດວຽກໃຫ້ມັນແລ້ວທາງນີ້ກ່ອນ. ແມ່ນ. ໂອ້ ເພາະວ່າສົມມຸດວ່າແລ້ວເຮືອນແມ່ຕູ້ຄຳ ໂດຍ ກໍຍັງເຮືອນໃຫຍ່. ແມ່ນ. ຄືທາງພຸ້ນກໍຊິເຮັດຢູ່ພຸ້ນ. ໂດຍ. ໂອ້ ຕ້ອງແບ່ງກັນເນາະ. ແມ່ນ. ບັດນີ້ກໍຄືຊິໄດ້ເຫັນກັນເພິ່ງຢູ່ດອກ ພູວົງເອີຍ ເພາະວ່າເພິ່ນບໍ່ໄດ້ເມືອເດ້. ເອີ ຄົນມີບຸນວາສະໜາເນາະ ແມ່ເຖົ້າຄຳເນາະ. ເຂົາຖາງປ່າມາເຈີ. ເອີ ມຸດນ້ຳບໍ່? ຄົນມີບຸນວາສະໜາ. ບຸນວາສະໜາ. ທາງພຸ້ນເດ້ຊະ ຍັງບໍ່ມີຄູ່ບໍ່? ລາວດວງສົມພົງກັນເດ້ ນ້ອງພາມີຈະວ່າບໍ່? ທາງນີ້ໄດ້ບໍ່ຫາຄູ່ບໍ່ ທາງພີ້ນະ? ຮະ? ບໍ່ທັນຄິດບໍ່? ແມ່ນ. ໂອ້ ລາວສອງຄົນນີ້ມີບຸນ. ບາດທາງນີ້ເດ້ຊະ ເປັນແນວໃດ? ເດ້ນີ້ເດ້ ຄູ່ຂ້ອຍກໍເຝົ້າຢູ່ນີ້ເດ້. ເອົາ ຄູ່ຊີວິດເດ້ຊະ? ເພິ່ນບໍ່ໃຫ້ເອົາ ເພິ່ນວ່າ. ເພິ່ນບໍ່ໃຫ້ເອົາ ຄືບໍ່ໃຫ້ເອົາ? ເພິ່ນບໍ່ໃຫ້ເອົາ ເພິ່ນວ່າ ຄິດຮອດແຕ່ແມ່ ຢາກໃຫ້ນອນກອດແມ່ ບໍ່ຕ້ອງໃຫ້ໃຜມາກອດດອກ ເພິ່ນວ່ານີ້ແຫຼະ. ເອີ ເພິ່ນນ້ອຍວ່າ ບໍ່ມີກິນກະຢ່າແມ່ເອີຍ. ບໍ່ຢ້ານແມ່ ບໍ່ຢ້ານ ບໍ່ມີວຽກກະຢ່າແມ່ເອີຍ ໃຫ້ນອນກອດໄດ້ຢູ່ມື້ນີ້ແຫຼະ. ບໍ່ຢ້ານແມ່ເຫງົາບໍ່ ບໍ່ມີຄູ່? ຈັກໜ້ອຍກໍຮອດຍາມໜາວແລ້ວເດີ ເວລາ ຈັກໜ້ອຍກໍຮອດຍາມໜາວແລ້ວເດ້ນີ້ເນາະ. ເອີ ແມ່ຊິໄປວຽກແລ້ວລູກເດີ ອັນສະໝັກງານຢູ່ນີ້ ອັນນັ້ນເດ້ ໄປແຍກເຫຼັກນີ້ ເຂົາໃຫ້ແຍກເຫຼັກ. ເອົາ ວັນທອງກໍຟ້າວຫາເງິນເດ້ ວັນທອງເອີຍ. ເນາະ ເນາະ ຊິຮອດຍາມໜາວແລ້ວ ພີ່ນ້ອງເອີຍ. ຖືວ່າຕັ້ງຈິດຕັ້ງໃຈຫາເງິນເດີ ວັນທອງເດີ. ໂດຍ. ຈັ່ງໃດກະອີ່ຕົນເພິ່ນ ນ້ອງແຫຼ້ກະເນາະ ຊ່າງປ່ຽນເນາະ. ແມ່ນ. ຄືເຫັນແຫຼະ ພີ່ນ້ອງເອີຍ. ເປັນຈັ່ງໃດຖານະຄອບຄົວເຈົ້າຫັ້ນລະ ຢູ່ເຮືອນພຸ້ນ ແມ່? ເຮັດຖ່ານບໍ່ ຫຼືວ່າຈັ່ງໃດ? ເຮັດຖ່ານຄືເກົ່າ ໂອ້ ຖ້າວ່າແບບໃດ ຄືເຮົາເຫັນນຳກັນແຫຼະ ວັນທອງເອີຍ. ໂດຍ. ຄອບຄົວເພິ່ນ ແຕ່ບໍ່ຕິເນາະ. ແມ່ນ. ຄືນ້ອງພູວົງນີ້ກະ ພີ່ນ້ອງເອີຍ ເປັນເສົາຫຼັກຂອງຄອບຄົວ. ໂດຍ. ເພາະວ່າທ້າວທົງກໍກັບເມຍລາວຢູ່ເຮືອນລາວ ພູວົງກະເປັນເສົາຫຼັກໃຫ້ຄອບຄົວ. ໂດຍ. ຊ່ວງນີ້ກໍເຮັດຖ່ານບໍ່ແຫຼະ ບາງເທື່ອມື້ມາມື້ບໍ່? ມາທຸກມື້ແຫຼະຊ່ວງນີ້ນະ. ມາທຸກມື້ແຫຼະຊ່ວງນີ້ເນາະ. ມື້ກໍບໍ່ໄດ້ມາ. ບາງມື້ກໍບໍ່ໄດ້ມາ. ໂດຍ. ໂອ້ ຖືວ່າມາກໍບໍ່ໃຫ້ໄປຄ່ຳມາມືດເດີແຫຼະເດີ. ໂດຍ. ຊ່ວງນີ້ກັບວັນທອງຄືກັນເດີ. ໂດຍ. ບໍ່ໃຫ້ໄປສອງຕໍ່ສອງ. ໂດຍ. ໂດຍທີ່ວ່າບໍ່ມີໝູ່ໄປນຳ. ໂດຍ. ແມ່ນ ເພາະວ່າເຮົາຍັງບໍ່ທັນອັນນາກັນ. ເດີ. ໂດຍ. ຊຸມເຈົ້າຂີ່ລົດໄປຊື້ນ້ຳ ຊຸມເຈົ້າຢ່າໄປສອງເດີ ຊຸມເຈົ້າຕ້ອງໄປສາມ. ໄປສອງກໍໄດ້ ແຕ່ວ່າບໍ່ໃຫ້ໄປກາງຄືນເດີແຫຼະເດີ. ໂດຍ. ບໍ່ໃຫ້ໄປຄ່ຳມາມືດ ອີກຢ່າງເຈົ້າກໍເປັນແມ່ຍິງນ້ອງເອີຍ. ແມ່ນ. ບໍ່ແມ່ນວ່າໄປນຳວັນທອງແລ້ວຊິບໍ່ອັນນັ້ນຫັ້ນນະ ກໍໄປໄດ້. ຄືເຮົາຫາກໍຮູ້ຈັກກັນຫັ້ນນະ. ແຕ່ວ່າກາງຄ່ຳກາງຄືນກໍມີລາຕີໄປນຳ ມີໝູ່ໄປນຳ. ໂດຍ. ຢ່າງເຊັ່ນ ກໍຍົກຕົວຢ່າງຄືຂ້ອຍເນາະ ຄັນວ່າເຮົາໄປບຸນບໍ່ ໄປອີ່ຫຍັງບໍ່ ກໍໄປນຳກັນໄດ້. ເຮົາຊິໄດ້ໄປຢູ່ບໍ່ບຸນນີ້? ຮະ? ຈັກແລ້ວເນາະ ຊິຮອດແລ້ວເດ້ນີ້ຫາ ບຸນຊ່ວງເຮືອ. ມີເງິນເທົ່າໃດແລ້ວຕອນນີ້? ຮະ? ມີກໍຢູ່ບັນຊີພຸ້ນ. ປ້າ ມີກໍຢູ່ບັນຊີພຸ້ນ. ປ້າ ຫຼາຍບໍ່? ບໍ່ໄດ້ຫຼາຍນະ. ເທົ່າໃດຫັ້ນລະ? ໄດ້ເດືອນກິນໄດ້ເທົ່າໃດ? ໄດ້ 4000. 4000 4000 ນີ້ເຈົ້າຊື້ຫຍັງແດ່ ບໍ່ໄດ້ແຕ່ລະເດືອນ? ເຮົາກໍໃຊ້ໜີ້ຄ່າເຂົ້າ. ໃຊ້ໜີ້ຄ່າເຂົ້າ. ແມ່ນ. ບັດນີ້ກໍແບ່ງຊື້ໃສ່ຄ່າເຂົ້າແດ່. ເທົ່າໃດຫາໃຊ້ໜີ້ຫັ້ນລະ? ອັນ 750,000. ປ້າ 750,000 ປົກກະຕິເຮົາຊື້ສົດນີ້ຊິປະມານ 700,000 ເນາະ ຖ້າວ່າເຂົ້າງາມ. ຖ້າວ່າເຂົ້າປານໃດປານໜຶ່ງກໍປະມານ 600,000. ແຕ່ລະເດືອນນີ້ຕ້ອງໄດ້ຊື້ແມ່ນບໍ່ລະ? ແມ່ນ. ເພາະວ່າອັນຢູ່ເຮືອນກໍນ້ອງເນາະ ນ້ອງກໍຫຼາຍແດ່. ວັນທອງ ອັນນີ້ສົມມຸດວ່າເອົາກັນແຫຼະ ເຈົ້າຫາຊິມາເປັນເຂີຍສູ່ຢູ່ພີ້ແມ່ນບໍ່? ແມ່ນ. ໂອ້ ນ້ອງແຫຼ້ກໍຊິບໍ່ໄດ້ເມືອຢູ່ນຳເຮືອນຍ່າເນາະ. ແມ່ນ. ຫຼືວ່າເຮືອນບ່າວວັນທອງ ເພາະວ່າບ່າວວັນທອງຊິມາເປັນເຂີຍສູ່ຢູ່ສະຫວັນພີ້ ກໍຊິໄດ້ ອະນາຄົດນີ້ວາງແຜນວ່າຊິເຮັດຢູທູບບໍ່ ຫຼືວ່າແນວໃດ? ໂດຍ ເຮັດຢູທູບໄປນຳ ແລ້ວກໍເຮັດງານກໍ່ສ້າງໄປນຳ. ໂອ້ ເປັນແນວຄິດທີ່ວ່າດີຫຼາຍເນາະ ສຳລັບຂ້ອຍເດ້ ເພາະວ່າຄືເວລາເຈົ້າເຮັດວຽກເນາະ ນ້ອງແຫຼ້ກໍຈະເປັນຄົນຖ່າຍຄລິບ. ອັນນີ້ຫຼາຍທ່ານຜູ້ໃຫຍ່ໃຈດີ FC ເພິ່ນກະແນະນຳມາຢູ່ ວັນທອງເອີຍ. ໂດຍ. ເພາະວ່າອີກຢ່າງເຈົ້າກໍພໍເປັນຊ່າງເຮັດໄດ້ ແລະນ້ອງແຫຼ້ກໍຄັນວ່າມີໝູ່ຈັບກ້ອງກໍຄືຊິເກັ່ງກວ່າເກົ່າເນາະ ດ້ານເຮັດຄລິບ ພີ່ນ້ອງເອີຍ. ແມ່ນ ມີຄົນນຳພາ ພາກັນເຮັດ ພາກັນຖ່າຍ ເຮັດຫຍັງກໍລົງໂລດນ້ອງເອີຍ. ເຮົາຂາດຜູ້ນຳເຮົາຫາ. ຮະ? ເຈົ້າຄືບໍ່ຫາເອົາຊະ? ເອົ້າ ເຮົາມີຄົນນຳພາ ເຮົາຂາດຜູ້ນຳຕອນນີ້. ຜູ້ນຳນັ່ງຢູ່ຂ້າງເບື້ອງນັ້ນເດ້. ເປັນຈັ່ງໃດທາງພີ້ນະ? ເມຍຄູ່ມື້ຫັ້ນໃດ. ບໍ່ ຄິດຊິຢາກໄຕ່ຕອງເບິ່ງແດ່ບໍ່ ຈັກໜ້ອຍໜຶ່ງ? ຮະ? ລອງພິຈາລະນາເບິ່ງ. ໂອ້ຍ ຂ້ອຍບໍ່ທັນຄິດຫຍັງ. ບໍ່ທັນຄິດຫຍັງ. ເຫັນໜ້າເຮົາແລ້ວກໍຢ້ານ. ລອງເອົາໄປພິຈາລະນາເບິ່ງ ບາງເທື່ອອາດຖືກສະເປັກກໍມີ ເນາະ. ທາງປ່ຽນເຫັນໜ້າເຮົາແລ້ວກໍຢາກແລ່ນເລີຍ. ເປັນແນວໃດ? ຮະ? ງາມໂພດ. ຍັງບໍ່ທັນເວົ້າໄດ໋ນີ້ເນາະ ໄອ້ປ່ຽນເນາະ. ເຮົາງາມໂພດ ເນາະ ໃຜຊິຢາກອັນນີ້. ຄວາມງາມເຮົາມັນບໍ່ ໃຜເຫັນກໍຕ້ອງຕົກໃຈແລ້ວກໍແລ່ນເລີຍເດ້. ປາໂທ ແມ່ນແຫຼະ ເນາະ ຂະໜາດບໍ່ໄດ້ເປີດໜ້າເດ້ຫັ້ນເນາະ. ເປີດໜ້າຈັກສ່ຳໃດໄດ໋. ແມ່ນ. ໄປຕັ້ງ 800,000 ເລີຍ. ຄັນມີເງິນແຮງໄກເດ້ ຄັນວ່າຈ້າງລົດນີ້ນະ. ແມ່ນ ເນາະ. ຄວາມງາມນີ້ງາມເລິກເອີລະຫະ. ໂອ້ຍ ລູກເອີຍ ເດ້ນີ້ຄູ່ເຮົານີ້ເດ້ນີ້ຫາ. ເອີລະນີ້ຄັນວ່າງາມເລິກ ຄັນວ່າລົງສ້າງໃນລາວນະ. ງາມເລິກ ເອີລະເນາະ ງາມແບບງາມເລິກຫັ້ນນະ. ແມ່ນ ບັດເຮົາພ້ອມພຸ້ນແລ້ວຈັ່ງງາມ. ຮະ? ບັດເຮົາພ້ອມພຸ້ນຈັ່ງງາມ. ນີ້ກໍຊິໄລ່ເພິ່ນລົງສ້າງ. ໂດຍ. ລຸບລົງເລີຍເດ້. ອ້າວເນາະ ຖືວ່າດີໃຈນຳພີ່ນ້ອງເອີຍ ມາເຮັດເຮືອນເຮັດຊານກໍມີຄູ່ມີຄີງ ກໍຊິໄດ້ບໍ່ເຫງົາເນາະ. ຢ່າລືມ. ໂດຍ. ແຕ່ກີ້ກໍບໍ່ໄດ້ເຄີຍມີແບບຜູ້ສາວມີຫຍັງແມ່ນບໍ່? ບໍ່ ບໍ່ເຄີຍ. ຄັ້ງແລກເນາະ. ແມ່ນ. ພູວົງກໍຄັ້ງແລກ ລັກແລກພົບພີ່ນ້ອງເອີຍ. ມາຈາກແດນ ມາຈາກແດນໄກ. ລັກແລກພົບ ມັນມາເຈີກັນທີ່ບ້ານແມ່ຕູ້ຄຳ. ມາເຈີບ້ານແມ່ຕູ້ຄຳ ວ່າແມ່ຕູ້ຄຳມັນເປັນແມ່ຕູ້ຊ້ຳບັດນີ້ເນາະ ເປັນແມ່ເຖົ້າຊ້ຳ. ບຸນວາສະໜານຳພາມາ. ແມ່ນ. ທອງວັນ ທອງວັນພີ່ນ້ອງເອີຍ ທອງ ແມ່ກໍຊື່ທອງ ລູກເຂີຍກໍທອງວັນ ທອງແລ້ວກໍຄຳ ແລ້ວກໍຄູນເອົາ ພໍ່ເຖົ້າຄູນເອົາເນາະ. ແມ່ນ. ເພາະວ່າ ຄົບຊຸດ. ໄປສູດເຮືອນໃດ ເອົາແຕ່ຄອບຄົວນີ້. ເອົາ ຄັນໄປສູດມີວຽກມີງານກໍເອົາຄອບຄົວນີ້ເດີໄປເດີ. ມີທັງຄຳ ທັງທອງ ທັງຄູນ ທັງຄູນ ມີຄົບຊຸດເນາະ. ທອງວັນ ພີ່ນ້ອງເອີຍ ລົບຕັດຕົວທອງອອກ ເອົາແຕ່ວັນ. ໂດຍ. ວັນດີ ເອົາ ວັນດີກັບລູກຫັ້ນເດ ລູກຍາທອງ ສາວທອງ. ໂອ້ຍ ພີ່ນ້ອງເອີຍ. ເອົາ ຈັ່ງໃດຊະ. ແມ່ນ. ຊື່ຍັງຈອງເຄາະກັນ. ເອົ້າ ວັນດີ ທອງວັນ ວັນດີ. ເອົາ ຄືຖືກກັນແທ້ແຫຼະ. ມີທັງຄຳທັງທອງເນາະ ຄອບຄົວນີ້ ພີ່ນ້ອງເອີຍ. ຄອບຄົວນີ້ຊິແມ່ນຄືລຸງໂລດໄດ້ບັດ. ແມ່ນໆ ເອົາ ອົດເອົາຫັ້ນແຫຼະ ຄອບຄົວເນາະ. ໂດຍ. ຖືວ່າອັນ ນ້ອງແຫຼ້ກໍຕື່ນເຊົ້າມາກໍມາພີ້ບັດນີ້ເນາະ. ບ່າວວັນທອງກໍຊິບໍ່ໄດ້ເມື່ອຍແລ້ວບັດນີ້ ເຮັດວຽກເຮັດງານເນາະ. ໂດຍ. ແຕ່ກີ້ຄິດຢູ່ບໍ່ແຫຼ້ ອັນ ພໍຊິຮູ້ວ່າເພິ່ນຊິເມືອກົນມັນ ຄິດຮອດຢູ່ບໍ່? ຄິດຮອດແລ້ວເນາະ ມື້ນັ້ນຍັງຢາກໄຫ້ເດ້ ມື້ນັ້ນນະ. ແມ່ນ. ຍັງໂຊກດີເດ້ເນາະ ຊ່າງປ່ຽນບໍ່ໄດ້ເມືອຊ້ຳ ພີ່ນ້ອງເອີຍ. ໂຊກດີທີ່ວ່າບໍ່ໄດ້ເມືອ ພີ່ນ້ອງເອີຍ. ບໍ່ໄດ້ໄປຫຼິ້ນບຸນຊ້ຳບໍ່ເຈົ້ານະ? ບໍ່ ບໍ່ໄດ້ໄປ. ໂອ້ ໂອ້ຍ ລາວຊິມາຫຼິ້ນຢູ່ສະຫວັນພີ້. ມາຫຼິ້ນຢູ່ສະຫວັນ. ໂອ້ ສະຫວັນກໍບໍ່ມີໂອກາດໄປຫຼິ້ນແລ້ວ. ບໍ່ມີໃຜເຝົ້າແຄມຕິ? ບໍ່ມີໃຜເຝົ້າແຄມ. ແມ່ນບໍ່? ບໍ່ມີລົດບໍ່ຈັກ. ສ່ວນໜຶ່ງມີກໍຊິບໍ່ໄດ້ໄປນະ. ບໍ່ມັກໄປບໍ່ສ່ວນຫຼາຍ? ບໍ່ໄປ ຢ່າອ້າຍເອີຍ ເປືອງເງິນເປືອງຄຳ. ໃຫ້ເອື້ອຍຫຼ້າຊື້ບັງເຂົ້າຫຼາມມາຝາກເດີ ຄັນລາວໄປ. ເຮົາກໍບໍ່ໄດ້ໄປດອກ. ຄືອີກ ເປັນຫຍັງບໍ່ມີເງິນ? ແມ່ນບໍ່? ໂອ້ຍ ມີເງິນ 40 50 ມີເງິນ 40 50 ໄປແນວໃດອີກ ລູກໄປເຫັນເຄື່ອງຫຼິ້ນ. ແມ່ນບໍ່? ມື້ນັ້ນຄືຈັ່ງວ່າໄປ ຄືບໍ່ຊວນເນາະ ເຈົ້າແຫຼະ. ຂ້ອຍບໍ່ເຄີຍໄປຈັກເທື່ອເດ້. ອັນໃດວ່າ ຄືວ່າໄປບໍ່ຊວນເນາະ ມື້ນັ້ນນະ. ຂ້ອຍເວົ້າຫຍອກເຈົ້າ. ອັນນະ ໃຈເດ້ ບໍ່ໃຊ່ຜູ້ສາວ. ອຸ້ຍ ບໍ່ແມ່ນ. ວ່າແນວໃດຊະ. ໂຢເນາະ. ບາງເທື່ອຊວນກໍໄປນຳກໍມີເດ້ເນາະ. ໂດຍ. ໄປຫັ້ນນະ ແບບວ່າເຮົານ້ອຍໃຈເນາະ. ເອົ້າ ຢູ່ດີໆ ເຮົາຢູ່ໃນເມືອງແຄມຂອງ ໂອ້ຍ ບັດໄດ້ຜູ້ສາວ ຜູ້ສາວຕົກລົງປົງໃຈເປັນແຟນ ບັດລືມຮອດເອື້ອຍ. ຕະກີ້ ເອື້ອຍຫຼ້າ ເອື້ອຍຫຼ້າ ສັ່ງໂທລະສັບເຮົາແດ່ ສັ່ງໂທລະສັບເຮົາແດ່. ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂອ້ຍ ຍັງບໍ່ທັນໄດ້ລືມ. ໂອ້ຍ ກໍແມ່ນເຖົ້າ ລືມຕິ. ເຫັນວ່າກໍໄດ້ ເອື້ອຍກໍເປັນ ບໍ່ສຳຄັນແດ່ບໍ່ເນາະ. ກໍສຳຄັນ ເອື້ອຍກໍໂສດເນາະ. ຄືກັນ. ເວລາອັນຜູ້ສາວອັນນີ້ເນາະ ບໍ່ເປັນຫຍັງເອື້ອຍ. ແບບວ່າແຫຼະ ຈັກໜ່ອຍເຮົາຊິໃຫ້ເອື້ອຍມີຄູ່ຄືກັນ. ມີແຕ່ເຮົາຊິບອກວ່າ ເອົາ ໂອ້ ໂອ້ຍ ຜູ້ວ່າຊັ້ນ. ບໍ່ໄດ້ຄິດຢາກໄດ້ບໍ່ເອື້ອຍຫຼ້າເຈົ້ານະ? ຮະ? ບໍ່ໄດ້ຄິດຢາກໄດ້ບໍ່? ໂອ້ຍ ຈະແມ່ນຢາກຕອບແທນຂ້ອຍແທ້ໆ. ຄິດ ບໍ່ ເອົ້າ ຄິດຢູ່ ແຕ່ລູກບໍ່ໃຫ້ເອົາ. ບໍ່ ໂອ້ຍ ຂ້ອຍເບິ່ງສະພາບຂ້ອຍກໍຄືຊິບໍ່ໃຫ້ເອົາ ເນາະ. ໂອ້ຍ ມັນກໍສ່ຳ ມັນກໍ ບາງເທື່ອມັນກໍມີຢູ່ ກໍມີ ບາງເທື່ອມັນກໍມີຢູ່. ຄືເອົາຄວາມຈິງມາເວົ້າຫຼິ້ນບໍ່? ເຈົ້າກໍຊິ ອັນ ຢ່ານອນນຳຂ້ອຍ ກໍເຈົ້າ ໂອ້ຍ ບໍ່ແມ່ນດອກເອື້ອຍຫຼ້າ ຄືຢູ່ນີ້ເນາະ ເຂົາວ່າ. ໂອ້ຍ ໂອ້ຍ ມັນໃສແນ່ ຍັງບໍ່ທັນມາຮອດ. ດຽວກໍຮອດດອກເນາະ ວັນທອງເນາະ. ແມ່ນ. ຂະໜາດວັນທອງກັບສາວແຫຼ້ຍັງບໍ່ໄດ້ຄິດ ພີ່ນ້ອງເອີຍ. ມາເຫັນກັນສີ່ຫ້າມື້ ອັນນີ້ບໍ່ມາຮອດໄດ້ລູກສາມຄົນແລ້ວນີ້ ເນາະ. ອັນນີ້ເນາະ ມາເຫັນກັນນີ້ໄດ້ນີ້ ສີ່ຫ້າມື້ ວັນທອງກັບສາວແຫຼ້ນີ້ໄດ້ນີ້. ອີຫຍັງນີ້ ໄດ້ຂໍເບີກັນເສີຍ ເຫັນບໍ່ ໄດ້ເປັນແຟນກັນເສີຍເນາະ. ໂດຍ. ອັນນີ້ ເຂົາບໍ່ກ້າ ໄດ້ຍິນແຕ່ເພິ່ນວ່າຈະຂໍເບີ ຂໍເບີ ຂ້ອຍກໍບອກວ່າ ເຈົ້າບໍ່ເປັນແມ່ຊື້ໃຫ້ນະ? ບໍ່ແມ່ນພໍ່ແມ່ຊື້ໃດ໋. ຮະ? ຂ້ອຍໄດ້ຍິນເຂົາວ່າເຂົາຊິຂໍເບີກັນ ແລ້ວຂ້ອຍກໍເລີຍບອກວ່າ ແຫຼ້ເອົາໃຫ້ແດ່ເບີຫະ ເຂົາຂໍ. ຂ້ອຍກໍໄດ້ຍິນເຂົາກໍເວົ້າເລີຍແຫຼະ. ທາງນັ້ນນີ້ກໍບໍ່ກ້າເອົາໃຫ້ ທາງນ້ອງສາເປັນຄົນເອົາໃຫ້. ໂດຍ ເປັນຈັ່ງໃດຊະ ນ້ອງສາໄປໃສມື້ນີ້ຫະ? ນ້ອງສາກັບນ້ອງທົງ. ເມື່ອກີ້ນີ້ເພິ່ນມາແກ່ຟືນໃຫ້ແມ່ເຖົ້າ ເພິ່ນຢູ່ເຕົາຖ່ານ. ໂອ້ ໂດຍ ໂດຍ ທາງນັ້ນກໍຫຍັບໝໍ້ຈໍ້ຈັ້ນມາແລ້ວເນາະ ທາງອັນນ້ອງທົງ ພີ່ນ້ອງເອີຍ ນ້ອງທົງກັບເມຍເພິ່ນ ກໍໃກ້ເຂົ້າມາແລ້ວໄດ໋ ທາງນັ້ນກໍເນາະ ເອື້ອຍຫຼ້າເນາະ. ໄດ້ຍັງບໍ່ທັນເອົາຂຶ້ນ. ບໍ່ທັນເອົາຂຶ້ນບໍ່? ເອົາຂຶ້ນ ວ່າຊິຖາມຢູ່ແຫຼະເອີຍ ອັນເລື່ອງຄ່າຟືນຄ່າໄຟນ້ອງທົງຫາ ເພິ່ນຈ່າຍແລ້ວບໍ່? ຈ່າຍແລ້ວ. ເພິ່ນໜ້າຈະຈ່າຍແລ້ວຕິ. ຈ່າຍແລ້ວ ຈ່າຍແລ້ວ. ແລ້ວກໍຈ່າຍແລ້ວກໍດີເນາະ ເພາະວ່າຢ້ານເຂົາຕັດໄຟ ພີ່ນ້ອງເອີຍ. ຖ້າເຂົາຕັດໄຟນັ້ນ ບັດນີ້ຫັ້ນ ຄັນເຮົາອັນໃໝ່ກໍເສຍຫຼາຍເດ້ບາດນີ້ຫະ. ແມ່ນ. ສ່ຳລົງໃໝ່. ແມ່ນ ສ່ຳລົງໃໝ່ໝື່ນພຸ້ນແຫຼະເນາະ ໝື່ນໜຶ່ງກໍ 6 ລ້ານກວ່າ 7 ລ້ານ ພີ່ນ້ອງເອີຍ. ມີແຕ່ວ່າບັດນີ້ຫັ້ນ ຄ່າໄຟນະບອກເພິ່ນເດີແຫຼະເດີ ທຸກເດືອນມາແລ້ວແມ່ນໃຫ້ຈ່າຍ ບໍ່ໃຫ້ຄ້າງໄວ້ ແລະຄ່ຳມາແຫຼະ ໄຕ້ໄຟ ຖ້າວ່າມີເຮືອນມີໄຟສອງສາມດອກ ກໍໃຫ້ໄຕ້ແຕ່ດອກໜຶ່ງສອງດອກເດີ. ບັດນີ້ຫັ້ນ ຕື່ນມາແລ້ວຕ້ອງປິດ ເຂົ້າໃຈບໍ່? ໄຟ ເຮືອນເຈົ້ານະແພງບໍ່ລະ ຄ່າໄຟເຮືອນເຈົ້າ? ກໍບໍ່ແພງປານໃດ. ບໍ່ແພງ. ໂດຍ ແຕ່ເຮືອນໝໍທົງນີ້ຕິໜັກອີ່ຫຼີເນາະ 500,000. ປ້າ ເດືອນໜຶ່ງນີ້ 3 ເດືອນ. ໂອ້ 2 ເດືອນ. 2 ເດືອນບໍ່? ຮະ? 2 ເດືອນ 2 ເດືອນ. ປ້າ ມີເດືອນທີ່ວ່າພ່ວງກັບອັນນັ້ນ ແລ້ວກໍອີກເດືອນໜຶ່ງກໍຂອງລາວເອງ. ມັນຄ້າງໄວ້ ບັດນີ້ເຈົ້າພັດບໍ່ມີເງິນຈ່າຍໄດ້ ມັນຫຼາຍແມ່ນບໍ່? ມັນບໍ່ແມ່ນລາວຄ້າງໄວ້ ໄຟບິນໄຟມາ 2 ເດືອນພ້ອມກັນບາດດຽວ. ເດືອນຕົວນັ້ນບໍ່ໄດ້ມາ ແລ້ວມັນມາພ້ອມກັນບາດດຽວບັດນີ້ຫາ. ໄຟນີ້ນະ ຖ້າວ່າບໍ່ເຫັນໄຟເຂົາມາເກັບ ກໍຕ້ອງໄປເສຍຢູ່ຕະຫຼາດສາມັກຄີໄຊ ເພາະວ່າສາວດວງບອກຂ້ອຍເດ້. ເພາະວ່າບິນໄຟມັນບໍ່ມາ. ແຕ່ວ່າເຮືອນຂ້ອຍນະ ທຸກເດືອນນີ້ແມ່ນມັນຕ້ອງ ເພິ່ນຕ້ອງມາເກັບໄດ້ວັນທີ 28 29 30 ບາງເທື່ອມາທຸກເດືອນ. ບໍ່ ອັນຄືຫວ່າງແລ້ວນີ້ 2 ເດືອນເພິ່ນຈັ່ງເອົາມາໃຫ້ເທື່ອໜຶ່ງບິນ. ຈັກເປັນຫຍັງກໍບໍ່ຈັກ. ເຮົາຕ້ອງເກັບໄວ້ແຫຼະເນາະ ຫຼັກໆກໍແມ່ນບໍ່? ເຮົາຕ້ອງເກັບໄວ້ວ່າໂຕນີ້ເຮົາເສຍຄ່າໄຟ ໂຕນີ້ເຮົາເກັບໄວ້ໃຊ້ ໂຕນີ້ເຮົາເກັບໄວ້ງານແຕ່ງ. ນ້ອງທົງຕອນນີ້ຫາຍັງມີພາລະຫຼາຍເດ້. ໂດຍ ຖ້າວ່າເມືອນີ້ກໍບໍ່ຮູ້ວ່າພໍ່ແມ່ທາງຝ່າຍຍິງຫາຊິວ່າແນວໃດ ເພາະວ່າຕອນນີ້ຫັ້ນ ກໍມັນຈຳເປັນແລ້ວເດ້ ມີແຕ່ວ່າ ຄັນສົມມຸດວ່າລາວມີເງິນເທົ່າໃດກໍໃຫ້ ມີສົມມຸດວ່າເກັບໄວ້ 5 ລ້ານເນາະ ກໍມີແຕ່ສ່ຳນັ້ນ ກໍຕ້ອງຈຳເປັນຕ້ອງໄດ້ໄປ ເພາະວ່າຈັ່ງໃດກໍຕ້ອງໄປເວົ້າກັບເພິ່ນ. ແມ່ນ ເພາະວ່າ ຖ້າເຈົ້າບໍ່ເກັບເລີຍບໍ່ໄດ້ເດ້. ເພາະວ່າພໍ່ເຖົ້າໄດ້ຮັບແລ້ວເດ້ ມື້ນັ້ນເດ້ ພໍ່ເຖົ້າຄູນລາວໄດ້ຮັບຮີດຄອງແລ້ວເດ້. ມື້ນັ້ນເນາະແຫຼະເນາະ ທີ່ເຮົາລົມກັນ ຄືແມ່ນ້ອງແຫຼ້ລາວກໍບໍ່ຮູ້ດອກພີ່ນ້ອງເອີຍ ວ່າເພິ່ນໃຫ້ຮັບແບບໃດຫັ້ນນະ ຄືພໍ່ເຖົ້າຄູນລາວກໍຮັບແລ້ວວ່າ ເອົ້າ ຂ້ອຍຄິດວ່າພໍ່ເຖົ້າຄູນບໍ່ທັນມີເງິນນີ້ ລາວກໍຮັບແລ້ວວ່າ ຂ້ອຍກໍວ່າຊີ້ນະ ແຕ່ວ່າອອກພັນສານີ້ ແນວໃດກໍເພິ່ນວ່າໃຫ້ເມືອເນາະ. ອັນຄືແບບຄວາມໝາຍວ່າທີ່ລາວຮັບເນາະ ອອກພັນສານີ້ຄືເມືອ ແຕ່ວ່າເມື່ອເຮົາມີເງິນເທົ່າໃດ ເຮົາກໍຕ້ອງໄປບອກໄປເວົ້າກັບເພິ່ນ ທາງຜູ້ໃຫຍ່ທາງນັ້ນ ເພາະວ່າມັນຈັ່ງບໍ່ເສຍໜ້າມາຊື່ຄອບຄົວເຂົານະ. ໂດຍ ຄືລາວກໍຮູ້ເນາະ ລູກສາວນີ້ມາຢູ່ນຳຜູ້ຊາຍກໍມັນກໍໜ້າກຽດພໍແຮງແລ້ວວ່າຊັ້ນຊະ. ແມ່ນ ລາວກໍຢ້ານເສຍໜ້າມາຊື່ນະ ຢ່າງໜ້ອຍກໍໃຫ້ລາວມີໜ້າມີຕາແດ່. ແມ່ນໆ ກະດີແລ້ວເພິ່ນຍັງວ່າຊ່ຳນີ້ເນາະ ປົກກະຕິແບບຜູ້ຍິງເຮົາມາຫາຜູ້ຊາຍກ່ອນເນາະ ມັນກໍອັນນັ້ນໃດ໋. ແມ່ນ ອັນນີ້ແຕ່ວ່າເຮັດຈັ່ງໃດຊະ ຫັ້ນແຫຼະ ຂ້ອຍຈັ່ງບອກຊຸມນ້ອງນີ້ນະ ເຫັນບໍ່? ໂດຍ ບໍ່ໃຫ້ຢູ່ນຳກັນກ່ອນເດີ ໃຫ້ ຂ້ອຍກໍບອກຫຼາຍເທື່ອຢູ່ ທາງນີ້ກໍ ແມ່ນ ແນະນຳຢູ່ ຫຼັກໆກໍໄປມາຫາສູ່ກັນຫັ້ນແຫຼະເນາະ ໄປໃສກໍໃຫ້ໄປລາມາຄອບເດີ ວັນທອງເດີ. ໂດຍ ຈັ່ງໃດກໍຝາກອ້າຍປ່ຽນນຳເດີ ອ້າຍປ່ຽນເດີ. ເພິ່ນກໍເປັນລຸງກໍສ່ຳພໍ່ແມ່ຫັ້ນແຫຼະ ພີ່ນ້ອງເອີຍ. ຊິໄປແຕ່ລະທ່ຽວກໍມີແຕ່ບອກລາວກ່ອນຈັ່ງຫານໄປ ຄັນລາວໃຫ້ໄປກໍຈັ່ງໄດ້ໄປ. ແມ່ນ ຄັນລາວບໍ່ໃຫ້ໄປກໍບໍ່ໄປ. ໄປໃສກໍໄປໃຫ້ໄປລາມາຄອບແຫຼະເອີຍ. ໂດຍ ເປັນແມ່ຍ່າແມ່ຍິງນີ້ສຳຄັນນ້ອງເອີຍ. ຄືເຂົາວ່າ ຢ້ານຜູ້ອື່ນເພິ່ນເບິ່ງແບບບໍ່ດີບໍ່ງາມ ແຕ່ວ່າເຮົາມັນເສຍໄປແລ້ວເນາະ ມັນເຄີຍເສຍຕົວມາແລ້ວລະ. ເວົ້າແຕ່ທີ່ເດີຫຼານ ຫຼານນີ້ບໍ່ໄດ້ເດີ ຫຼານເດີ. ບໍ່ ເຮົາເຄີຍມີຜົວມາແລ້ວຫັ້ນນະ. ເຄີຍມີບົດຮຽນກ່ອນ ຄັນຊິເວົ້າກັນເນາະ. ແມ່ນ ກໍທີ່ເຮົາໄປກໍເຮົາກໍເບິ່ງຄົນຄືກັນ ເຮົາກໍຄືທີ່ເຮົາເຫັນໄປ ເຮົາບໍ່ໄດ້ຄິດຫຍັງຫຼາຍເດ້ ຄືເຮົາຊອຍກັບເຈົ້າເດ້ ແຕ່ຜູ້ອື່ນຄິດ ເຂົາຄິດວ່າ ອີ່ນີ້ຄືຂີ້ຂຽດແທ້ນະ ແນວນີ້ເດ້ ແຕ່ບໍ່ ບໍ່ໄດ້ອັນນັ້ນບໍ່ ມັກມ່ວນຊື່ໆ ບໍ່ ເຮົາບໍ່ໄດ້ຂີ້ຂຽດ. ໂອ້ຍ ມັນ ເວົ້າຫຍອກກັນເອີຍ ເຂົາບໍ່ຫຍອກກັນ. ເປັນຄົນມັກມ່ວນ ຜູ້ໃດມາຊວນກໍໄປ. ບໍ່ເຖິງຂະໜາດນັ້ນ ວ່າຫຍອກ ວ່າຫຍອກ. ຄືທີ່ເຮົາໄປກັບພໍ່ຊ່າງເນາະ ກໍເຮົາກໍໄປໃນຖານະທີ່ວ່າເພິ່ນມາໃນນາມຂອງຜູ້ໃຫຍ່ ເຮົາກໍຄິດວ່າເພິ່ນຊິບໍ່ຄິດຫຍັງຫຼາຍດອກຫັ້ນນະ ແຕ່ເຮົາກໍບໍ່ໄດ້ຄິດຫຍັງກັບເພິ່ນ ເພາະເມຍເພິ່ນກໍມີ ເຮົາເປັນບ້າທີ່ໄປຫຍັງກັບເພິ່ນ ຈັ່ງໃດເມຍເພິ່ນຮູ້ ພໍດີເຮົາຊິບໍ່ຕາຍຕິ. ແມ່ນໆ ສາລະຊື່ດັງເລັກນ້ອຍ ສາລະບ້ານທ່ານອີ່ຫັງ. ໂດຍ ອັນນີ້ກໍບອກໄວ້ເນາະພີ່ນ້ອງເນາະ ຫາກຕາມທີ່ເຫັນມາກາງຄ່ຳກາງຄືນ ກໍຕ້ອງມີລາຕີກັບເບົາເກັ່ງມານຳ ເພາະວ່າເປັນໝູ່ກັນ. ເຮົາແນະນຳນ້ອງເພິ່ນກໍເພາະວ່າຫຍັງ ເຮົາຜ່ານ ເຮົາອາບນ້ຳຮ້ອນມາກ່ອນ ວ່າຊັ້ນຊະ. ໂດຍ ເຮົາເຄີຍມີປະສົບການ ແລ້ວກໍບົດຮຽນມາຫຼາຍແລ້ວ. ແມ່ນ ກໍເລີຍຢາກແນະນຳ. ໂດຍ ເຮົາກໍບໍ່ໄດ້ດີ ແຕ່ວ່າເຮົາກໍເຄີຍຜ່ານຜູ້ຊາຍແບບວ່າທີ່ວ່າມັນທັງຕົບທັງຕີສາລະພັດຫັ້ນນະ ແລ້ວເຮົາກໍເລີຍຢາກແນະນຳທາງນ້ອງເພິ່ນວ່າມີເຮັດຫຍັງ ຫຍັງທຳຫຍັງກໍໃຫ້ຄິດກ່ອນ ມັນຊິເສຍໃຈທີຫຼັງຄືເຮົາ. ແມ່ນ ແມ່ນເນາະ ຫຼືວ່າໃຫ້ຟັງເດີແຫຼະເດີ ຜູ້ໃຫຍ່ເພິ່ນບອກຫັ້ນແຫຼະ. ອີ່ຫຼີເດ້ ເຮົາເສຍໃຈເດ້ ເຮົາຄິດວ່າເຂົາດີນຳເຮົາເດ້ ແຕ່ບັດສຸດທ້າຍເຫັນບໍ່ ນີ້ໄດ້ແຜມັນແປດເຂັມພຸ້ນ. ແປດເຂັມພຸ້ນ. ປ້າ ທີ່ເຂົາຕົບບໍ່ເອື້ອຍລະ? ເອົາໄມ້ຟາດ. ອໍ ຫັ້ນແຫຼະເນາະ. ນີ້ດີບໍ່ຖືກໜ່ວຍຕານີ້. ເຈົ້າຫັ້ນໃດ? ນີ້ພໍ່ອີ່ນີ້ ເຕະຕີຂໍເງິນແບບວ່າ ເປີດຮ້ານຂາຍເຄື່ອງໃຫ້ເຮົາ ແລ້ວກໍບັດນີ້ຢາກໄດ້ເງິນໄປຫຼິ້ນສາວ ຢາກໄດ້ເງິນໄປຫຼິ້ນການພະນັນ ແລ້ວກໍມາຂໍນຳເຮົາ ເຮົາບໍ່ໃຫ້ ແລ້ວຕີເຮົາ. ຕົບແມ່ນບໍ່? ໃນໜ້າເທດສະບານເລີຍເດ້. ເຂົາຍັງມາຫ້າມ ແຕ່ວ່າມັນວ່າເລື່ອງຂອງຜົວເມຍແນວນີ້ ເຮົາກໍຂໍຄວາມຊ່ວຍເຫຼືອ ເຮົາໜີໄປ ເຮົາຕັ້ງ ມັນກໍຍັງກັບຄືນ ມັນຍັງໄປນຳເຮົາມາ ແລ້ວບັດນີ້ເຮົາຄອດຜູ້ນີ້ແລ້ວ ເຮົາກໍເລີຍຂໍມາ ເຮົາວ່າຕຳຫຼວດຊິຈັບເຈົ້າ ຂ້ອຍບໍ່ມີບັດ ເຮົາອັນນີ້ແຫຼະ ເຮົາຈັ່ງໄດ້ມາ ຂະໜາດຂ້ອຍທ້ອງຜູ້ນີ້ເດ້ ຕອນທີ່ວ່າມັນຕີຫາ. ພາມາບັດນີ້ເພິ່ນກໍຢາກໃຫ້ໄດ້ລູກເພິ່ນຄືນ ເມືອກໍວ່າບ້າຕິ ຊິເອົາຄືນໃຫ້ ຂ້ອຍອຸດສ່າຖືພາຕັ້ງ 9 ເດືອນພຸ້ນ. ໂດຍ. ເນາະລູກເນາະ. ເອີ ເນາະ ນີ້ແຫຼະຊີວິດຄູ່ເນາະ. ເອົ້າ ຟາດປຸບແລ້ວ. ແມ່ນ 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 ບໍ່ອົດບໍ່ທົນນີ້ກໍບໍ່ໄດ້ຊີວິດຄູ່ ໄມ້ກັນພອຍແຫຼະ. ແມ່ນແຫຼະ. ເອົາ ຂໍເງິນວ່າ ຂໍເງິນແດ່ວ່າ. ໂດຍ. ເງິນຂາຍເຄື່ອງ ໄປກູ້ເບ້ຍດອກມາ ຊິໄປເອົາເງິນໄປຫຼິ້ນການພະນັນ ມັນກໍບໍ່ແມ່ນແຫຼະເນາະ. ແມ່ນ. ເຮົາກໍບໍ່ໃຫ້ ບໍ່ໃຫ້ ເຮົາກໍຍ່າງຫັນຫຼັງໃຫ້ ມັນກໍຟາດປຸບ. ໂຫດອີ່ຫຼີເນາະ. ໂອ້ຍ ພີ່ນ້ອງເອີຍ ປຸບບາດດຽວແລ້ວກໍເຮົາກໍລົ້ມລົງເລີຍໄດ໋ ມືດເຂົາເລີຍໄດ໋. ໂດຍ ເລືອດເຕັມໜ້າຫັ້ນບໍ່? ອັນຕອນທີ່ວ່າປຸບແລ້ວກໍເຮົາກໍສະຫຼົບລົງເລີຍເດ້ ແບບວ່າມັນມືດນີ້ ຄືວ່າເຮົາບໍ່ເຫັນຫຍັງເລີຍຫັ້ນນະ. ໂດຍ. ແລ້ວສັກພັກໜຶ່ງເຮົາກໍຮູ້ສຶກໂຕວ່າກໍເລືອດພໍດີອາບມາເລີຍນີ້. ໂອ້ ເນາະ. ແລ້ວມັນຊິພາເຮົາໄປຫາໝໍ ເຮົາວ່າບໍ່ຕ້ອງພາໄປນະ ເຮົາໄປເອງ ເຮົາວ່າ ຕີໝູ່ຊິຍັງຊິມາຕົບຫົວແລະລູບຫຼັງຢູ່ເນາະ. ແມ່ນໆ ເອີ ເຈົ້າກໍດີແຫຼະ ເອີຫຼ້າເອີຍ ບໍ່ຕ້ອງເອົາດອກບາດນີ້ ໃຫ້ຢູ່ໂສດລ້ຽງລູກ. ເພິ່ນເຮັດບັດສະປອດໃຫ້ເຮົາໄປສົ່ງລູກເພິ່ນ ເຮົາບໍ່ໄປ. ເຈົ້າມີບົດຮຽນຫຼາຍຄັ້ງແລ້ວເດ້ເນາະ. ໂອ້ ຕົບຕີຕັ້ງຫຼາຍເທື່ອ ບ້າຕິ ທີແລກໄປໃຫ້ເຂົາຕີ ແມ່ຍັງບໍ່ເຄີຍຕີຈັກເທື່ອ. ແມ່ນແຫຼະ. ເນາະແມ່ເຖົ້າ. ເອົ້າ ແຕ່ເກີດແຕ່ໃຫຍ່ມາບໍ່ເຄີຍມີໃຜຕີເນາະລູກເນາະ. ແມ່ນ. ຢາກຈະຕີຄື ເຈົ້າຫະ. ໂດຍ ເອົາ ສະມີແຕ່ວ່າແນວນັ້ນເນາະຊ່າງເນາະ. ໂດຍ ຂອບໃຈເດີນ້ອງເດີ ທີ່ວ່າມາເບິ່ງແຍງໃຫ້ນຳຊ່າງອີ່ຫຍັງກໍໄດ້ ກໍຝາກນ້ອງເບິ່ງນຳກັນ. ຖ້າວ່າອ້າຍຜູ້ດຽວກໍຄືຊິບໍ່ໄດ້ ເພາະຕ້ອງແລ່ນໄປຊື້ຫັ້ນຊື້ນີ້ເນາະ. ກໍຝາກນ້ອງໆເບິ່ງຊ່າງນຳເດີ ຜູ້ວົງເດີ. ມາກະອັນໃດທີ່ວ່າຈົບງາມເຮົາກໍເບິ່ງນຳກັນ. ງາມໃຜ ງາມແມ່ຕູ້ຄຳແຫຼະເນາະແມ່ເຖົ້າເນາະ. ເອີ ແມ່ຕູ້ຄຳ. ລູກຫຼານມາຊ່ອຍ ດີໃຈບໍ່ຕູ້? ດີໃຈ. ແລະເບິ່ງເອົາເດີແຫຼະເດີ ແມ່ຕູ້ແຫຼະມາຊ່ອຍ. ມື້ນັ້ນກໍພໍໄດ້ນ້ອງແຫຼຊ່ອຍ ພີ່ນ້ອງເອີຍ ເຮັດຫັ້ນເຮັດນີ້. ຕອນນີ້ບໍ່ມີຂາກ້ອງບໍ່ ເຈົ້າວ່ານະ? ແມ່ນ. ໂອ້ ມັນຫັກຕົວເກົ່າ. ຂາກ້ອງຫັກ ພີ່ນ້ອງເອີຍ. ເຫັນບໍ່ຂອງເຮົາມື້ນັ້ນນະ ເຫັນບໍ່ຊ່າງ? ບໍ່ເຫັນ. ເອົ້າ ໄປໃສຊະເນາະ? ລາຕີເອົາເມືອບໍ່ ຫຼືວ່າຈັ່ງໃດ? ເອົາ ກະຊິປະມານນີ້ເດີ ວັນທອງເດີ. ຫຼືວ່າມື້ອື່ນນີ້ເລີ່ມງານເນາະຊ່າງເນາະ. ແມ່ນໆ. ໂດຍ ເອົາ ພີ່ນ້ອງເອີຍ ຈັ່ງໃດຄລິບນີ້ ສະບາຍດີເດີນ້ອງເດີ. ສະບາຍດີ. ໂດຍ ໄປພີ່ນ້ອງເອີຍເນາະ ດຽວໄປຫານ້ອງຊາຍກ່ອນ. ປ້າ ມາແຕ່ຍິງອັນ ອອກມາແຕ່ຫ້ອງນ້ຳບໍ່ນີ້ຫະ? ສະບາຍດີລະ. ໂດຍ ປ້າໂທ້ ພີ່ນ້ອງເອີຍ ຫຼໍ່ແທ້ມື້ນີ້ ນຸ່ງເສື້ອອັນຄັກແທ້ເນາະ. ຕັດຊົງຜົມໃໝ່ບໍ່? ປ້າໂທ້ ພີ່ນ້ອງ ເປັນຈັ່ງໃດເຮືອນຊານຊິແລ້ວລະ ດີໃຈຢູ່ບໍ່? ເຈົ້າໃຫ້ຄະແນນຊ່າງນີ້ຫຼາຍຢູ່ບໍ່? ເຕັມ 100 ເລີຍບໍ່? ໂອ້ ພີ່ນ້ອງເອີຍ ມື້ນີ້ນ້ອງຕູນໜ້າຕາສົດໃສຂະໜາດເນາະ ພີ່ນ້ອງເນາະ ຍິ້ມ. ຂີ່ລົດມາເອງບໍ່? ໂອ້ ພີ່ນ້ອງເອີຍ ແມ່ຕູ້ ເຈົ້າອັນນັ້ນລົດນັ່ງນຳນ້ອງຕູນໄດ້ຢູ່ບໍ່ຕອນມາຫະ? ມາກັບແລໄດ້. ໂອ້ ຢ້ານນ້ອງຕູນພາຖິ້ມແຂ້ວບໍ່ແມ່ເຖົ້າ? ໂອ້ ມື້ອື່ນແຫຼະ ມາພ້ອມກັນເນາະ ມື້ອື່ນເນາະ. ຊ່າງເພິ່ນຊິມາສາບເຮືອນໃຫ້ເດີຫຼ້າເດີ ມາສາບເຮືອນຕິດກະໂຫຼໃຫ້. ບັດນີ້ຫານ້ອງຕູນຫາຊິໄດ້ນອນເຮືອນງາມແລ້ວບັດນີ້ເນາະ. ໂດຍ ຝົນຕົກ ຊິບໍ່ໄດ້ປຽກແລ້ວເນາະເອື້ອຍເນາະ. ຜູ້ ມືດຝົນມາແລ້ວພີ່ນ້ອງເອີຍ. ໂດຍ ບັດນີ້ຫັ້ນຊິຕັດໄມ້ບໍ່ນ້ອງຕູນ? ໂດຍ. ເອີ ແອນນາກໍມາພັນໄມ້. ເບິດແລ້ວບໍ່ຖ່ານຢູ່ເຮືອນຫະ? ເບິດແລ້ວເດ້. ໂອ້ ໄດ້ຈັກສອບຫະຕູນ? ບໍ່ຮູ້. ໂອ້ ພີ່ນ້ອງເອີຍ ໄດ້ 15 ສອບບໍ່ແມ່ເຖົ້າ? ໂດຍ ເອົາຊະ ອ້າຍຊິໄດ້ຂໍຈົບຄລິບເດີນ້ອງເດີ ບັດນີ້ເດີ. ໂດຍ ສະບາຍດີ ພີ່ນ້ອງເອີຍ. ມື້ນີ້ໜ້າຕາຍິ້ມແຍ້ມແຈ່ມໃສເນາະ ອາລົມດີຜິດປົກກະຕິແທ້ມື້ນີ້ເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ກໍຊິປະມານນີ້ແຫຼະ ເຂົ້າມາຫາອ້າຍຊ່າງ ພີ່ນ້ອງເອີຍ ເພາະວ່າຊ່າງໃຫຍ່ເພິ່ນຄາເຮັດເຮືອນເຮັດຊານຢູ່ທາງປາກເຊພຸ້ນແຫຼະເນາະ ພີ່ນ້ອງເນາະ. ກໍໃຫ້ທາງຊ່າງປ່ຽນກັບຊ່າງວັນທອງມາດຳເນີນການ ພີ່ນ້ອງເອີຍ. ເຮືອນຊານຕູ້ຄຳ ແລ້ວກໍເຮືອນຊານໃຫຍ່ຂອງແມ່ບິ້ງກັບພໍ່ເພັດເນາະ ພີ່ນ້ອງເນາະ. ຫຼືວ່າມື້ນີ້ເພິ່ນກໍຕຽມຊື້ອຸປະກອນອີ່ຫຍັງຕ່າງໆຫັ້ນແຫຼະ ພີ່ນ້ອງເອີຍ. ໂດຍ ເພາະວ່າຢູ່ພຸ້ນເພິ່ນກໍມີງານ ພີ່ນ້ອງເອີຍ ຢູ່ເຮືອນ ຢູ່ທາງປາກເຊພຸ້ນກໍເຮັດຮັບເຮັດເຮືອນເນາະ ຫຼັງບັກໃຫຍ່ ພີ່ນ້ອງເອີຍ. ເຮືອນຊານແມ່ບິ້ງກະຍັງບໍ່ທັນເສັດສົມບູນຢູ່ພຸ້ນເນາະ ເພິ່ນກໍປ່ຽນທີມງານ ພີ່ນ້ອງເອີຍ ມາເຮັດຢູ່ພີ້ແດ່ ເຮັດຢູ່ພຸ້ນນຳເນາະ. ໂດຍ ໄວ້ມື້ອື່ນເຊົ້າພຸ້ນແຫຼະ ພີ່ນ້ອງເອີຍ ເຮົາຊິເອົາທໍ່ລົງຫຼຸມ ພີ່ນ້ອງເອີຍ ບໍ່ແມ່ນເອົາເສົາລົງຫຼຸມໄດ໋ເນາະ. ເອົາທໍ່ລົງຫຼຸມ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີເນາະ ພໍ່ກັບແມ່ຢູ່ທາງມິນິໂຊຕາພຸ້ນແຫຼະ. ຂໍໃຫ້ບຸນຄ້ຳນຳສູ່ເຈົ້າ ພົບພໍ້ແຕ່ສິ່ງດີໆເຂົ້າມາເນາະ. ສຳລັບຄລິບນີ້ ພົບພໍ້ຄລິບໜ້າເດີພີ່ນ້ອງເດີເນາະ. ກ່າວຄຳວ່າສະບາຍດີ ສະບາຍດີ.